ບາຍດີພີ່ນ້ອງ ສະບາຍດີ ສະຫວັດດີທຸກຄົນນະ. ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ເຮົາມາເອົາໜໍ່ໄມ້ຄືເກົ່າ ແຕ່ວ່າບໍ່ໄດ້ແມ່ນໜໍ່ໄມ້ໄລ່ດອກມື້ນີ້ນະທຸກຄົນ. ມື້ນີ້ນະຊິມາເອົາອັນໜໍ່ໄມ້ສັງໄພ ເມືອໄປຕົ້ມກິນພີ່ນ້ອງເອີຍ ຕົ້ມຈ້ຳແຈ່ວປາແດກບໍ່ ຫຼືວ່າກັບແຈ່ວປູແຈ່ວປາພີ່ນ້ອງ. ໄປຫາໜໍ່ໄມ້ນຳກັນ. ສະບາຍດີ ສະຫວັດດີ ໄກ່ພັນພີ່ນ້ອງເອີຍ ໄກ່ພັນໄຂ່. ນະ ໂຕນີ້ລະແມ່ນໜໍ່ໄມ້ຟາງນະພີ່ນ້ອງ ເຮົາບໍ່ໄດ້ຄ່ອຍໄດ້ກິນມັນດອກໂຕນີ້ນະ ຊິເອົາໄວ້ສານກະຕາດ ຫຼືບໍ່ກະສານພວກຍ່າງກົບໄກ່ພວກນັ້ນພີ່ນ້ອງ. ໂຕນີ້ນະ ທີ່ເຮົາຊິໄປເກັບມື້ນີ້ນີ້ຢູ່ພຸ້ນ ຂ້າມຫ້ວຍໄປພຸ້ນພີ່ນ້ອງ. ເຮົາອອກໄປພຸ້ນແຫຼະ ຂ້າມທົ່ງນາໄປພຸ້ນ ຂ້າມໜອງໄປພຸ້ນແຫຼະ. ຂ້າມຫ້ວຍມາປານນີ້ແລ້ວພີ່ນ້ອງເອີຍ ໄຂ່ປາດຸກ ຊຸບ ມາຝັ່ງນີ້ກໍເປັນດິນແຮ່ດິນຊາຍພີ່ນ້ອງເອີຍ ຊິບໍ່ໄດ້ດິນດຳດິນກ້ຳຄືຝັ່ງທາງນັ້ນດອກ ມີແຕ່ດິນແຮ່ໄປຕ້ອຍທາງນີ້. ຕັ້ງແຕ່ພູຜາດິນງາມເລີຍທຸກຄົນ ມາຝັ່ງນີ້ນະ ໂອ້ ແຕ່ດິນແຮ່ພີ່ນ້ອງ ດິນແຮ່ ແລ້ວກໍມີແຕ່ຫຍ້າອັນນີ້ຫັ້ນນະ ຫຍ້າພະລັງຈີນວ່າຊັ້ນ. ນີ້ເດ້ ກໍໜໍ່ໄມ້ຂອງເຮົາ ນີ້ລະ ເຮົາຊິເລີ່ມຫາໃນສາມກໍນີ້ແຫຼະພີ່ນ້ອງ. ມີອັນສາມກໍອັນນີ້ ແລ້ວກະເຂົ້າໄປຝັ່ງພຸ້ນ ຢູ່ຂ້າງໃນພຸ້ນຫັ້ນນະ ເຂົ້າໄປພຸ້ນແຫຼະພີ່ນ້ອງເອີຍ ທາງກໍໜໍ່ໄມ້ໄລ່ ທາງພຸ້ນ. ມາເບິ່ງດູ ປາດໂທ້ ຫັ້ນນະ ແມ່ບອກວ່າໃຫ້ເອົາອັນ ເອົາຍາວປະມານສອກ ຫຼືວ່າຫົວເຂົ່າເພິ່ນວ່ານະ ຫັ້ນເດ້. ປ້າ ງາມພີ່ນ້ອງ ເບິ່ງດູ ໂອ້ຍ ອັນນີ້ມັນສູງໂພດຕິບໍ? ໂຕນີ້ເອົາໄວ້ກ່ອນເນາະພີ່ນ້ອງເນາະ ບໍ່ພາວເອົາເນາະ. ນ້ອຍໆນີ້ເຮົາກໍຊິເອົາໃນມື້ນີ້ ໄປເອົາໂຕນີ້ ໂຕນີ້ເອົາໄວ້ ນີ້ເດ້. ໂຕນີ້ແມ່ນເອົາໄດ້ພີ່ນ້ອງເອີຍ ປະມານຫົວເຂົ່າ ພຽງຫົວເຂົ່າ. ກະຕ່າຂອງເຮົາກະສີມ່ວງຄືເກົ່າພີ່ນ້ອງເອີຍ ກະຕ່າຫາໜໍ່ໄມ້ໄລ່ມື້ນັ້ນແຫຼະພີ່ນ້ອງ. ເອົາແນວອື່ນກໍມັນໃສ່ຍາກ ໂຕນີ້ມັນໃສ່ງ່າຍເດ້. ໃສ່ມາເບິ່ງກໍນີ້ດູ ນີ້ ສ່ຳນີ້ກໍພໍດີພີ່ນ້ອງ. ຂ້າງໃນກະ ໂຕນີ້ມັນຊິຕຽມຊິເປັນລຳແລ້ວພີ່ນ້ອງເອີຍນະ ສູງຖ້ວມຫົວແລ້ວໂຕນີ້ ບໍ່ເອົາມັນດອກໂຕນີ້ນະ ຊິເອົາໂຕນ້ອຍໆນີ້ແຫຼະພີ່ນ້ອງ ປະມານຄືບມືບໍ່ ປະມານນີ້ລະ. ໜ້າຕາມັນກໍຊິຄ້າຍຄືກັນ ປານວ່າອັນດຽວກັນພຸ້ນແຫຼະພີ່ນ້ອງເອີຍ ໜໍ່ໄມ້ອັນນີ້ນະ ເບິ່ງກໍໄດ້ກໍປານວ່າດວງດຽວກັນພຸ້ນລະ. ປອດ ກໍນີ້ດົກແຮງພີ່ນ້ອງ ນີ້ ໂອ້ ໜຶ່ງ ສອງ ຫົກ ເຈັດ ປອດ ໂຕຫັ້ນນະ ດົກແຮງກໍນີ້. ອັນນັ້ນເປັນຮອຍຫັກ ໜ້າຊິນ້າມາເອົາຊຸດກ່ອນຕິເບາະ ນີ້ ມີຮອຍຫັກ ດົກອີ່ຫຼີກໍນີ້ພີ່ນ້ອງເອີຍ ດົກກໍເມື່ອກີ້. ຊິມາເບິ່ງກໍນີ້ບັດນີ້ ໃສ່ ອໍ ອັນນີ້ກະຫຼາຍຢູ່ພີ່ນ້ອງເອີຍ ອັນນັ້ນ ຄືຊິບໍ່ໄດ້ໃຊ້ສຽມດອກເນາະພີ່ນ້ອງເນາະ ເອົາໜໍ່ໄມ້ອັນນີ້ເຮົາກໍໃຊ້ມືຫັກ ຫວດໆເອົາເລີຍຕິບໍ ນີ້ ປາດຕະ ໂອ້ ດວງໃຫຍ່ເດ້ພີ່ນ້ອງ ກໍນີ້ດວງໃຫຍ່ກວ່າ ສອງກໍຫວ່າງກີ້ເດ້ ນີ້ ອໍ ນ້ອງເບິ່ງດວງນີ້ ເບິ່ງດູຫັ້ນນະ ໂອ້ຍ ໃຫຍ່ຄັກອີ່ຫຼີພີ່ນ້ອງເອີຍ. ຖ້າວ່າຕອນໃນເຫງົ້າຂອງເພິ່ນນັ້ນນະ ມີອັນພວກເສດໄມ້ ພວກໄມ້ດອກໄມ້ຫຍັງມາຫຸ້ມນີ້ ເພິ່ນຊິດວງໃຫຍ່ກວ່າໝູ່ເດ້ພີ່ນ້ອງເອີຍ. ນີ້ສັງເກດວ່າບໍ່ ໃຫຍ່ ມັນໜ້າຊິອັນໄດ້ຝຸ່ນກວ່າ ກໍທີ່ມັນຢູ່ແປ້ນພີ່ນ້ອງ ໄດ້ຝຸ່ນໄດ້ປຸຍກວ່າ ແລ້ວກໍມີຄວາມມັນຊຸ່ມເຢັນກວ່າ ເລີຍດວງໃຫຍ່ ນີ້ ເພາະວ່າກໍນີ້ນີ້ຢູ່ມັນຄ່ອນຂ້າງຮົກພີ່ນ້ອງເອີຍ ເບິ່ງ ມີເສດໄມ້ໃບຫຍ້າຫຼາຍກວ່າປົກກະຕິ ເຮັດໃຫ້ດວງຂອງເພິ່ນໃຫຍ່ຫັ້ນນະ ໃຫຍ່ກວ່າດວງຫວ່າງ ອັນກໍຫວ່າງກີ້. ໄປ ດຽວເລີ່ມຫັກເລີຍພີ່ນ້ອງ ເລີ່ມເອົາກັນເລີຍ. ແມ່ປ່ວຍໄດ້ມາຫາໜໍ່ໄມ້ພີ່ນ້ອງເອີຍ ປົກກະຕິກໍບໍ່ໄດ້ເຫັນ ເຄີຍຫາດອກ ແມ່ປ່ວຍໄປໃສບໍ່ໄດ້ ຢູ່ເຮືອນລະ ໄດ້ມາຫາວັນນີ້ນະ ແມ່ຢາກກິນກໍໄດ້ ຈຳເປັນມາແລ້ວ ບໍ່ຢາກມາກໍໄດ້. ໄປ ຫັກໜໍ່ໄມ້ກັນເລີຍພີ່ນ້ອງ ໃສ່ກະຕ່າສີອິດຂອງເຮົາຫັ້ນແຫຼະຫັ້ນນະ. ເອົາກໍໃດກ່ອນດີພີ່ນ້ອງ ເອົາກໍນີ້ເນາະ. ຄັນເຮົາຫັກມັນຊິບໍ່ໄດ້ຍອດຕິບໍ່ພີ່ນ້ອງ ເບິ່ງ ເອີຍ ອໍ ແຂງພີ່ນ້ອງເອີຍ. ຄັນວ່າເຮົາຈັບຢູ່ເທິງປາຍແບບນີ້ໂພດ ມັນຊິໄດ້ຍອດພີ່ນ້ອງ. ເຮົາຊິຈັບຊິຕ່ຳໆແດ່ ແຕ່ວ່າມັນກໍຊິຫຍາບແດ່ພີ່ນ້ອງເອີຍ ໃສ່ແຮງແດ່ຈັກໜ່ອຍ. ດວງແລກຂອງເຮົາ ນີ້ ພ້ານ້ອຍກໍເອົາມາພີ່ນ້ອງ ເພື່ອຍາມມັນບາງອັນນັ້ນມັນໄດ້ໃຊ້ ມາເຜື່ອໄວ້. ອັນນີ້ກໍເອົາບໍ່ເນາະ ນ້ອຍໆນີ້ກໍໄດ້. ຊ່ຳປານໜໍ່ໄມ້ກະແສນພີ່ນ້ອງເອີຍ ນີ້. ເປັນຕາແຊບ ເຂົ້າຊວຍຢູ່ ນີ້ບໍ່ຍາວປານໃດ. ອັນນີ້ເອົາບໍ່ເນາະ? ເອີ ເອົາຕົວນີ້. ປາດໂທ້ ຕົ້ມກັບແຈ່ວກົບພີ່ນ້ອງເອີຍ. ອໍ ປາດໂທ້ ດວງໃຫຍ່ພີ່ນ້ອງ ໂອ້ ໃຫຍ່ຍາວຄັກ. ລົ້ນກັບຕາເລີຍ. ໂອ້ ໄດ້ຍອດໂພດພີ່ນ້ອງເອີຍນະ. ພຸ້ນນະ ອັນນີ້ຫົວມາຢູ່ພີ້. ໂອ້ ນີ້ໄດ້ແຕ່ຍອດພີ່ນ້ອງເອີຍ. ມັນກະດັນເດ້ ມັນແຂງເດ້ ກີດກັນເກີນໄປ. ເອີຍ ປາດໂທ້ ເປັນຕາແຊບຄັກພີ່ນ້ອງ ເບິ່ງ. ເອົາເລີຍ. ຊຶບ ໂອເຄ ໜ່ວຍດຽວກໍຄືຊິເຕັມກະຫຍັງແລ້ວພີ່ນ້ອງ ເພາະວ່າມັນລູກບັກໃຫຍ່ເນາະ ມັນບໍ່ໄດ້ຄືໜໍ່ໄມ້ໄລ່ມັນ ດວງມັນໃຫຍ່ພີ່ນ້ອງເອີຍ. ໂອ້ ໄດ້ຍອດໂພດພີ່ນ້ອງເອີຍ. ແຕ່ເຮົາຖາມວ່າແລ້ວຫັກເຮັດຫຍັງ ອັນສີແດງງາມໆອັນນີ້ ເພາະມັນຢູ່ຮົກອັນນີ້ພີ່ນ້ອງເອີຍ. ມັນກີດກັນໂພດ ມັນໜາໂພດ ກໍເລີຍຫັກເຮົານີ້ ມັນຢູ່ໃນ. ຊຶບ ໂອເຄ ອໍ ງາມພີ່ນ້ອງເອີຍ. ຕົວນີ້ເອົາໄວ້ພີ່ນ້ອງເອີຍ ບໍ່ເອົາກະຢ່າ ຕົວນີ້ເອົາໄວ້ກ່ອນ ເອົາໄວ້ໃຫ້ມັນເປັນລຳ. ເອີຍ ເອົາໃຫ້ໝູ່ຄືຊິຍຳໂລພີ່ນ້ອງເອີຍ ໃຫ້ໝີແພນດ້າເບິ່ງເດ້ເນາະ. ຊິມາເອົາສອງອັນນ້ອຍອັນນີ້ກ່ອນ ແມ່ບໍ່ຮ້າຍດອກເນາະ ຫວັງວ່ານະ. ມັນຄືນ້ອຍແຮງແທ້. ໂອເຄ ຫ້ຽວອີ່ຫຼີເດ້ໂຕນີ້ນະທຸກຄົນເອີຍນະ ສັງເກດ ມັນຫ້ຽວ ມັນແຂງ. ຫວັງວ່າໂຕນີ້ຄືຊິເປັນລຳກວ່ານະທຸກຄົນນະ. ມາດວງໃຫຍ່ນຳກັນພີ່ນ້ອງ. ໂອ້ ປາດຕະ ບໍ່ໄດ້ເອົາຜ້າຟັນບັດນີ້ນະທຸກຄົນ. ໂອ້ຍ ໂອ້ ໂອ້ຕະ ສ່ຳແຂງທຸກຄົນເອີຍນະ ສ່ຳແຂງທຸກຄົນ. ໂອ້ ສ່ຳກິ້ວແຂງພີ່ນ້ອງເອີຍ. ຈົນຈະເຕັມກະຕ່າພຸ້ນແຫຼະ ກໍໄດ້ດົງດຽວນີ້ກໍໄດ້ ດົງໃຫຍ່ທຸກຄົນເອີຍ. ໂອ້ຍ ບໍ່ພໍ 10 ດົງກໍເຕັມກະຕ່າເລີຍທຸກຄົນເອີຍ. ນີ້ ໂຕນີ້ ໂອເຄ ອໍ ແຂງແຮງໂຕນີ້. ໂອເຄ ດຽວເຂົ້າໄປເບິ່ງກໍຢູ່ພຸ້ນນະທຸກຄົນ ຢູ່ຂ້າງໃນ. ອັນນີ້ນະມັນເບິດແລ້ວທຸກຄົນເດ້ ດຽວໄວ້ອັນ ໃຫ້ມັນເປັນກໍ ເພາະວ່າມັນມີແຕ່ໜໍ່ທີ່ມັນແບບພ້ອມເຕີບໂຕວ່າຊັ້ນຊະທຸກຄົນ. ເຮົາກໍເລີຍເອົາໄວ້ໃຫ້ມັນເປັນແມ່ເປັນລຳທຸກຄົນ. ດຽວເຂົ້າໄປເບິ່ງຢູ່ພຸ້ນນະ. ມື້ນີ້ເອົາມາເອົາທາງເນີທຸກຄົນນະ ຢູ່ທາງໃນພີ້ຫຼາຍ ແລ້ວກໍມີແຕ່ດົງແບບກຳລັງດີຫັ້ນນະທຸກຄົນ ກຳລັງພໍດີເອົາ. ແລ້ວກໍກໍມັນກໍມີຄວາມມັນ ໂອ້ ນີ້ ມັນທຶບໜາຈົນວ່າ ນີ້ພີ່ນ້ອງ ຈົນເອົາມືເຂົ້າກໍບໍ່ໄດ້ຫັ້ນນະ. ບໍ່ຕ້ອງເວົ້າເຖິງວ່າເອົາພ້າຕັດຈັ່ງໃດຫັ້ນນະ ມືເຂົ້າໄປຍັງບໍ່ໄດ້ເລີຍ. ເພິ່ນຜູ້ກິນນຳໜໍ່ໄມ້ກໍໄດ້. ນີ້ ກໍໂຕນີ້ນະ ມັນເຄີຍອັນກົ້ນເທື່ອໜຶ່ງແຫຼະທຸກຄົນ ມັນເຄີຍລົ້ມປຸລົງໄປຝັ່ງພຸ້ນແຫຼະ. ນີ້ ທຸກຄົນສັງເກດຂຸມບໍລິເວນເງົາມັນນີ້ຊິເປັນຂຸມໆນີ້ນະ ເພາະວ່າກໍນີ້ນະ ມັນເຄີຍໂງຍລົງໄປແລ້ວ. ປີນັ້ນມັນພາຍຸແຮງເດ້ທຸກຄົນ ລົມເຂົ້າບ້ານແຮງ ພາຍຸເຂົ້າ ແລ້ວກະມັນກໍໂຄ່ນລົງໄປ ກໍເລີຍໃຊ້ຈັກສະຕິນນະ ນ້າບ່າວຕັດ ຕັດ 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 ແລ້ວມັນກໍໂງຍປຸລົງມາຄືເກົ່າທຸກຄົນນະ ໂງຍປຸລົງມາຢູ່ຝັ່ງນີ້ຄືເກົ່າ ແລ້ວກໍເກີດຂຶ້ນ ແລ້ວກໍເປັນກໍປົກກະຕິ ມັນກໍບໍ່ໄດ້ຕາຍເລີຍນະທຸກຄົນນະ ກໍຖືວ່າເປັນເລື່ອງທີ່ດີ. ຫັກເອົາເລີຍ ກໍມັນຊິໜາເກີນເດ້ພີ່ນ້ອງເອີຍ ເບິ່ງດູນະ ເບິ່ງດູຊັ້ນນະ. ໂອ້ ກໍໜາເກີນແລ້ວທຸກຄົນນະ ຊິຫັກເອົາຫຼາຍໆເລີຍ. ຫັກເອົາຫຼາຍໆເລີຍພີ່ນ້ອງ ກໍມັນໜາໂພດແລ້ວກໍນີ້. ເຕັມກະຢ່າງແລ້ວບັດນີ້ພີ່ນ້ອງເອີຍ. ເຕັມກະຕ່າແລ້ວທຸກຄົນເອີຍ ໜໍ່ໄມ້. ດຽວໄປແວ່ເອົາຢູ່ຖຽງອີກປະມານສັກສີ່ຫ້າດົງທຸກຄົນເອີຍ ກໍຄືຊິເຕັມກະຕ່າແຫຼະນະ. ບໍລິເວນນີ້ນີ້ເປັນອັນເລົ້າເກົ່າທຸກຄົນເອີຍ ແຕ່ກ່ອນນີ້ເປັນໂຊນອັນ ໂຊນກ້ວຍ ໂຊນອ້ອຍ ໂຊນໝາກໄມ້ກິນໝາກຄົບເລີຍທຸກຄົນເອີຍ ມີທັງແມ່ນແກ້ວ ມັນຕົ້ນນະ ນີ້ແມ່ນເບິດເລີຍ ເລົ້າກົກແຄນທຸກຄົນເອີຍ. ງູເຄີຍກັດຂ້ອຍເດ້ນະ ຢູ່ອັນແຖວໆນັ້ນແຫຼະທຸກຄົນ ງູກະບາທຸກຄົນເອີຍ ຖ້າໄທກະງູກະປະແຫຼະທຸກຄົນ. ຄົບແຂງທຸກຄົນເອີຍ ເມື່ອຕອນນັ້ນນະມັນຍັງອັນ ຍັງມີປ່າມັນແກ້ວ ແລ້ວກະມີອັນ ເພີມັນຫຼາຍແນວ ມັນມີແຕ່ແນວຢູ່ແນວກິນທຸກຄົນ. ຕອນນີ້ມັນກະເປັນອັນ ເປັນເລົ້າເກົ່າໄປແລ້ວນະ. ທີ່ເຫຼືອຢູ່ກໍແມ່ນພວກກໍລູໄມ້ ຕົ້ນໝາກໄຟ ຫຼືວ່າມະງິ້ວບໍ ພວກຢາງໂບມພວກນັ້ນແຫຼະ. ເອົາ ນີ້ ໄຕ່ຂະໜອງໄປພຸ້ນເລີຍທຸກຄົນເລີຍເນາະ ຂ້າມໄປຂຶ້ນຖຽງ. ນີ້ເດ້ ຈັນຂອງເຮົາທຸກຄົນນະ ຈັນເຊີປາທຸກຄົນ. ຍາມແລງນີ້ກະເດືອນ 10 11 12 ນີ້ກະຊິເຊີຈັນທຸກຄົນ ເພາະວ່ານ້ຳມັນລົງແລ້ວ. ຕອນນີ້ຍັງເຊີບໍ່ໄດ້ທຸກຄົນ ຍັງຢູ່ໃນລະດູມໍລະສຸມທຸກຄົນ. ເຮົາບໍ່ສາມາດເຊື່ອໃຈພາຍຸໄດ້ນະ ມັນອາດຊິຕົກມາໃນແປັບດຽວ ແລ້ວກໍນ້ຳຖ້ວມໆໆ ແລ້ວກໍທຸກຢ່າງໄຫຼໄປເບິດເລີຍ ກໍເລີຍບໍ່ເຊື່ອນະທຸກຄົນ ກໍເລີຍຫ້ອຍໄວ້ເດ້. ຂ້າງໆແຖວນີ້ ທາງກັບແຖວນີ້ກໍແມ່ນກໍໜໍ່ໄມ້ບົງໝົດເລີຍທຸກຄົນ. ນີ້ນະ ຊິປູກ ເປົ້າໝາຍກໍຄືປູກກັນນັ້ນ ກັນຄັນຜາຍ ບໍ່ໃຫ້ຜາຍຫຼຸທຸກຄົນ ບໍ່ໃຫ້ໜອງ ບໍ່ໃຫ້ຄັນມັນໄປກັບນ້ຳ ໃຫ້ຄັນມັນແຂງແຮງທຸກຄົນ. ມັນກໍບໍ່ໄດ້ງາມດອກ ເພາະວ່າມັນບໍ່ມີຝຸ່ນ. ນ້ຳກໍລົດແລ້ວທຸກຄົນເດ້ນະ ນ້ຳໃນຈິກກໍໄຫຼຄ່ອຍໆ ທຸກຄົນເດ້. ເບິດນ້ຳແລ້ວ ໃນໄຮ່ນາກໍເບິດນ້ຳແລ້ວ. ທາງເຂົ້າຖຽງແລ້ວ ນີ້ ດຽວເຮົາຊິໄປເອົາອັນກໍທີ່ຢູ່ຝັ່ງນັ້ນນະທຸກຄົນນະ. ຮູ້ສຶກວ່າເຫັນຫຼາຍຢູ່ ມາຕື່ມໃຫ້ມັນເຕັມກະຕ່າພີ່ນ້ອງ. ຍັງບໍ່ທັນເຕັມກະຕ່າຄັກປານໃດ. ພວກໄປໃສເດ້? ມີໃຜຢູ່ຖຽງບໍ່ນໍ? ຈັກໂພະໄປເສີຍທຸກຄົນ. ຕື່ມໃຫ້ມັນເຕັມກະຕ່າ. ຊິເລີ ແຂງພີ່ນ້ອງ ມັນຫ່ຽວ ມັນແຂງ ມັນນ້ອຍ. ນີ້ ອັນນີ້ດຽວໃຫ້ມັນເປັນກໍເນາະພີ່ນ້ອງເນາະ ມັນມີແປດ. ກໍນີ້ເປັນກໍທີ່ດີນະທຸກຄົນນະ ສັງເກດມັນຊິເປັນກວ້າງຫັ້ນນະ ຕັ້ງແຕ່ພີ້ ແລ້ວກໍລາມໄປພຸ້ນຫັ້ນນະ ແລ້ວກໍລາມມາຮອດພີ້ນະ. ມັນເຮັດໃຫ້ເວລາເຮົາຊິເອົາລຳຂອງເພິ່ນນະ ມັນຊິເອົາສະບາຍທຸກຄົນ ຖ້າມັນເປັນກໍໃຫຍ່ແບບນີ້ນະ. ຖ້າມັນເປັນກໍຕີບໆ ຄືຫວ່າງກີ້ນະ ທີ່ມັນຢູ່ຟາໜ້ານະ ແບບນັ້ນເຮົາຊິເອົາລຳຂອງເພິ່ນລຳບາກທຸກຄົນເອີຍ. ອັນນີ້ເປັນກໍທີ່ດີນະທຸກຄົນ ກວ້າງ ມີຄວາມກວ້າງ ແລະກໍບໍ່ທຶບໜາ. ລຳຂອງເພິ່ນກໍຊິໃຫຍ່ງາມເດ້ທຸກຄົນເອີຍ ຖ້າມັນເປັນແບບນີ້ ມີຄວາມແຂງແຮງດີ ບໍ່ບາງຈົນເກີນໄປ. ນີ້ ໂອ້ ໂຕນີ້ມັນຄືແປກໆນະທຸກຄົນນະ ຄືຊົງຊິບໍ່ໃຫຍ່. ດຽວເອົາເລີຍ. ມັນກະດ້ານທຸກຄົນເດ້ ມັນເປັນຍອດໂຊຍນະ ຄືເງົາມັນນະໃຫຍ່ດີເດ້ທຸກຄົນ ແຕ່ວ່າເປັນຂຶ້ນມາມົງນີ້ນ້ອຍແບບນີ້ນະ ກະດ້ານທຸກຄົນເດ້ ເຮົາເອົາໄດ້ເລີຍ. ນີ້ຄືກັນ ມັນຫ່ຽວທຸກຄົນນະ ປ້າ ປານວ່າໜໍ່ໄມ້ບົງທຸກຄົນເດ້ນະ ບໍ່ຄືໜໍ່ໄມ້ສັງໄພເລີຍທຸກຄົນ. ໂອ້ ໄດ້ຍອດທຸກຄົນ ໄດ້ຍອດໂພດແລ້ວ. ອັນນີ້ຫົວຢູ່ພີ້ນະ ມັນຕ້ອງໃສ່ຜ້າໝັກນີ້ທຸກຄົນ ມັນຊິໄດ້ພໍດີ. ບໍ່ເປັນຫຍັງ ໄປມາຫັກເອົາເບິດເລີຍອັນນີ້ ບໍ່ເຫຼືອສັກອັນ. ດຽວໄປໃສ່ກະຕ່າເລີຍ. ໄດ້ໃສ່ກະຕ່າເລີຍທຸກຄົນ. ໂອ້ ເຕັມກະຕ່າພໍດີພີ່ນ້ອງ. ອັນນະ ເບິ່ງ ຍັງໝ່ອງນີ້ເນາະ ຍັງບໍ່ເຕັມ. ເອົາໃສ່ເດ້ບາດນີ້ເດ້. ດຽວເຮົາຊິເອົາກ້ອນນີ້ລະ ເພີ່ມໃຫ້ມັນເຕັມກະຕ່າພີ່ນ້ອງ. ເອົາຊະບໍ່ເນາະ ໂຕນີ້ເອົາເລີຍ. ເອົາ ປາດໂທ້ ເອົາໂຕນີ້ນະ ສ່ຳແຂ້ງພີ່ນ້ອງເອີຍ ສ່ຳແຂ້ງສ່ຳດວງມັນພຸ້ນລະ. ອ້າວ ໂອເຄ ຊຶບ ເຕັມກະຫຍັງແລ້ວບັດນີ້ທຸກຄົນເອີຍ ນີ້ ເຕັມກະຫຍັງພໍດີ ພໍແລ້ວທຸກຄົນເອີຍ ບັດນີ້ເຕັມກະຫຍັງແລ້ວ ເຕັມກະຕ່າພໍດີ. ຫຍໍ້ຈົນບໍ່ຢາກໄດ້ທຸກຄົນເອີຍ 10 20 ໂລ 15 ໂລພຸ້ນລະ. ອຶບ ອຶບ ໄປ ເມືອບັດນີ້ທຸກຄົນ. ເອົາ ຈົບໄວ້ສ່ຳນີ້ທຸກຄົນ ຄລິບໜ້າພົບພໍ້ກັນໃໝ່. ຂໍຂອບໃຈ ສະບາຍດີ. ດຽວເທຜົນງານເລີຍທຸກຄົນ. ໃສ່ ມາເບິ່ງດູ ຫຼາຍປານໃດ. ຊາ ປາດເຕ ໂອ້ ນີ້ຜານ້ອຍຂອງເຮົາທຸກຄົນ ອອກມາກ່ອນ. ປາດຕະ ມີແຕ່ດອກງາມໆ ພີ່ນ້ອງເອີຍນະ. ອັນນີ້ດອກອີໂພມັນທຸກຄົນ ໂພອີເມະມັນເລີຍໂຕນີ້ ສ່ຳແຂ້ງທຸກຄົນເອີຍ ສ່ຳຄິ້ວແຂ້ງ. ປາ ມີແຕ່ດອກງາມໆ ດຽວຕົ້ມກິນແລ້ວມື້ນີ້ທຸກຄົນເອີຍນະ.